ທຸກຄົນ ຈັກກະຈັນພີ່ນ້ອງ ພີ່ນະ ແພວ່າໄປຫາຄົນດຽວເດ້ ຈັກກະຈັນເບິ່ງແມ່ນີ້ ຟັງສຽງເດີ ແມ່ຟັງສຽງພຸ້ນນະ ຄືບໍ່ເອົາໂຕຂົ້ວອີກມາພ້ອມ ປ້າ ຕັ້ງແຕ່ເກີດມາບໍ່ເຄີຍເຫັນຈັກກະຈັນຫຼາຍປານນີ້ຈັກເທື່ອ ມາຟັງສຽງພີ່ນ້ອງ ຟັງສຽງພຸ້ນ ພຸ້ນນະ ປ້າດ ເອົານ້ຳ ໂອ້ຍ ມັນຫຼາຍຈົນມັນໄຕ່ອອກພຸ້ນ ທຸກຄົນ ຄືເຍອະມາກ ຫຼາຍອີ່ຫຼີຫຼໍແໝ ດຽວແພວ່າຊິໃຫ້ເບິ່ງເດີ ເນຍ ໄປພຸ້ນນະ ແລ້ວມັນໄຕ່ອອກທາງພູມັນພຸ້ນນະ ມາຟັງສຽງທຸກຄົນ ສາທຸ ນີ້ ດຽວຊິສັ່ນໃຫ້ເບິ່ງ ດຸງດຸງ ເຫັນບໍ່ທຸກຄົນ ດຽວເບິ່ງຕອນຖອກເນາະ ດຽວເຮົາເບິ່ງຕອນທີ່ເຮົາຖອກ ເຮົາເທອອກວ່າມັນຊິຫຼາຍຂະໜາດໃດພີ້ ນີ້ ນີ້ ທຸກຄົນ ນີ້ເຍອະມາກ ສະບາຍດີ ສະບາຍດີ ສະຫວັດດີຈ້າ ພີ່ໆ FC ທຸກຄົນທຸກທ່ານເດີຈ້າ ມື້ນີ້ກໍມາພໍ້ກັບນ້ອງແພວ່າເຊັ່ນເກົ່າເຊັ່ນເຄີຍຈ້າ ທຸກທ່ານຄະ ມື້ນີ້ແພວ່າຈະພາລຸຍຫາຈັກກະຈັນນະທຸກຄົນ ຊຶ່ງມັນເກີດຈາກທຳມະຊາດລ້ວນໆເລີຍເນາະ ແລ້ວກໍແບບມັນຈະມີຢູ່ໃນປ່າກາເຟນະ ຊຶ່ງຫຼາຍມາກໆນະ ວ່າຈະຫຼາຍຂະໜາດໃດ ດຽວເຮົາໄປເບິ່ງໄປຊົມນຳກັນນະທຸກຄົນ ຄືແບບມັນບໍ່ໄດ້ແມ່ນວ່າເຮົາລ້ຽງເນາະ ອັນນີ້ຄືເປັນຂອງທຳມະຊາດເລີຍ ຊຶ່ງມັນມີຫຼາຍມາກໆນະ ແພວ່າກໍບໍ່ເຄີຍເຫັນວ່າຫຼາຍຂະໜາດນີ້ເລີຍເນາະ ດຽວເຮົາຈະມາເບິ່ງນຳກັນນະທຸກຄົນ ຄື EP ນີ້ນີ້ ດຽວແພວ່າຈະພາຕະລຸຍວ່າມັນຈະສ່ຳໃດນະທຸກຄົນ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງແຮງໃຈໃຫ້ນ້ອງແພວ່ານຳເດີເນາະ ນີ້ເນາະວ່າມັນຊິຢູ່ໃນແຖວແບບໃດ ດຽວເຮົາໄປເບິ່ງນຳກັນ ແມ່ນຫັ້ນແຫຼະ ໂອ້ໂຫ ຢ່າໄປຂາຍໂລ ໄອ້ກີ້ຫາບ່ອນຖອກເບິ່ງຫາ ເບິ່ງຍ່ຽວມັນ ນີ້ໆ ພີ່ນ້ອງ ດຽວຊິຈົກໃຫ້ເບິ່ງ ພີ້ ຖອກໃສ່ເຮີ້ຍ ຖອກໃສ່ແຍງນີ້ ມັນບໍ່ໄປດອກ ມັນບໍ່ມີປີກ ໂອ້ ພຸ້ນນະ ໂອ້ ໂອ້ ເອົາແຂ້ວຂົ້ວຈະແຂ້ວອອກ ໂອ້ ໄດ້ຫຼາຍອີ່ຫຼີພຸ້ນ ພຸ້ນຍັງມີຢູ່ໃນກະຂອງພຸ້ນ ເກີນ 2 ໂລພຸ້ນ ໂອ້ ແມ່ວ່າບໍ່ຮອດບໍ່? ໂອ້ ຄັນບໍ່ຮອດນີ້ ກໍລອງເບິ່ງ ກວ່າມັນຍ່ຽວບໍ່ທັນເບິດນີ້ ມັນຍ່ຽວນະ ສຽງບໍ່ໄດ້ແຂກ ໂອ້ ບອກເລື່ອງຍ່ຽວ ໂອ້ ຈັກກະຈັນ ເຂົ້າໃກ້ຈະໄດ້ຍິນສຽງຍາວໆ ໂທລະສັບ ເອົາໄວ້ເບິດ ພີ່ນ້ອງເອີຍ ຂອງແທ້ເດ້ນີ້ ຍັງອີກຕົວໜຶ່ງ ໂອ້ ບໍ່ແມ່ນຂອງລ້ຽງ ຂອງທຳມະຊາດ ຂອງທຳມະຊາດເດ້ນີ້ ພຸ້ນ ພຸ້ນນະ ຫາເອົາຈາກປ່າກາເຟ ພຸ້ນ ຫາໃນປ່າກາເຟ ບໍ່ໄດ້ແມ່ນຂອງລ້ຽງເດ້ນີ້ ຂອງທຳມະຊາດ ໂອ້ ເນາະ. ອັນນີ້ກໍຄືເປັນຕົ້ນກາເຟເນາະ ຫຼືວ່າພາສາໄທເອີ້ນວ່າຕົ້ນກາແຟນະຄະ ນີ້ເລີຍຈ້ະ ກໍຊິຢູ່ຕາມກົກໄມ້ນີ້ແຫຼະ ແຕ່ວ່າຖ້າເຮົາຢາກໄດ້ຫັ້ນ ເຮົາກໍມາຫາເຍືອງເອົາຕອນກາງຄືນເນາະ ເອົາໄຟສາຍໄຕ້ເອົາ ນີ້ທຸກຄົນ ກໍຊິເຫັນແບບນີ້ ແຕ່ວ່າສ່ວນຫຼາຍກໍຊິຢູ່ຕາມກົກໄມ້ໃຫຍ່ໆ ນີ້ເນາະ ກໍຄືເປັນກົກຂະໜູນ ຫຼືວ່າກົກໝາກໝີ່ນັ້ນເອງເນາະ ຊິມີກົກໝາກໝີ່ຫຼາຍຄັກພີ້ ເອົາກົກນັ້ນນຳ ຊຶ່ງແພວ່າໃຊ້ໂທລະສັບອັນນີ້ຈະບໍ່ຄ່ອຍເຫັນຊັດປານໃດ ເນື່ອງຈາກວ່າໂທລະສັບຂອງແພວ່າທີ່ແພວ່າຊື້ລາຄາເກືອບ 20,000 ກວ່າບາດນະ ທີ່ແພວ່າໃຊ້ຖ່າຍງານຕະຫຼອດນັ້ນ ພໍດີວ່າມັນຫາຍເນາະ ແພວ່າເຮັດຕົກຫຼົ່ນຫາຍ ເລີຍບໍ່ຮູ້ວ່າຜູ້ໃດເກັບໄດ້ ກໍບໍ່ຮູ້ນະທຸກຄົນເນາະ ອັນນີ້ຄືຊິພາເບິ່ງ ອັນນີ້ຄືນີ້ເລີຍ ເປັນທຳມະຊາດມາກໆເລີຍ ຊຶ່ງພາກັນໄປຫາ ນີ້ເນາະ ແພວ່າກໍໄປຫາກັບອ້າຍເພິ່ນ ນີ້ ໄປຫາກັບອ້າຍ ແລ້ວກໍໄປຫາກັບຫຼານເນາະ ນີ້ ທຸກຄົນ ຄືຫຼາຍຂະໜາດເລີຍ ຕາມປ່າ. ອັນນີ້ຄືປ່າກາເຟທີ່ມີຈັກກະຈັ່ນຢູ່ເນາະ ເຊິ່ງຫາບໍ່ຍາກປານໃດ ຫຼາຍມາກໆເລີຍນະ. ຜູ້ບາງຄົນເຂົາຂາຍໄດ້ຫັ້ນໃນລາຄາແບບມື້ໜຶ່ງຫັ້ນຫຼາຍຮ້ອຍບາດເລີຍ ຖ້າຄິດເປັນເງິນບາດ. ຖ້າຄິດເປັນເງິນກີບກະບາງຄົນກະໄດ້ຢູ່ປະມານ 2-3 ແສນ ຂັ້ນຕ່ຳກະປະມານ 200,000 ຫຼື 300,000 ກີບ ກະລາວໆປະມານ 200 ເນາະ 3 7 ກະປະມານ 300 400 ບາດທຸກຄົນ 400 ເກືອບ 500 ພຸ້ນແຫຼະເນາະ ຜູ້ທີ່ເຂົາຫາໄດ້. ອັນນີ້ກະບໍ່ໄດ້ມີຕະຫຼອດດອກ ມັນມີເປັນຊ່ວງລະດູການເນາະ. ຫຼັກໆກະຊິຢູ່ຕາມກົກອັນນີ້ ນີ້ເລີຍ ຢູ່ຕາມກົກໝາກມີ້ ຫຼືວ່າກົກຂະໜູນນັ້ນເອງເນາະ. ນີ້ລະ ອັນນີ້ຄືມາສວນແມ່ໃຫຍ່. ດຽວແພວາຊິພາໄປເບິ່ງພູທຸກຄົນ ພູທີ່ຜູ້ເຖົ້າເພິ່ນເອົາໄວ້ຂ້ຽວໝາກເນາະ. ນີ້ເລີຍ ຫາກິນຕາມທຳມະຊາດ ທຳມະຊາດຂະໜາດເລີຍ. ກະຊິມີນີ້ເລີຍ ຕົ້ນຊະອົມ ຫຼືວ່າຕົ້ນຜັກຂານັ້ນເອງ. ອັນນີ້ຄືຕົ້ນຊະອົມ ບໍ່ມີຍອດ ມີແຕ່ໃບ. ແລ້ວກະຈະມີນີ້ ຜັກກະໂດນ ກິນກັບກ້ອຍກັບລາບ ທຳມະຊາດມາກໆເລີຍ. ຢູ່ຫັ້ນກະຈະເປັນໃບເຕີຍ ໃບເຕີຍ ໄດ້ແມ່ ໃສ ຢູ່ໃສ ຍ່າງລົງນີ້ບໍ? ພູແມ່ໃຫຍ່ ອັນນີ້ພູນີ້ປູກເຫິງແລ້ວບໍ່ແມ່? ຮະ? ເຫິງເລີຍ ແມ່ໃຫຍ່ບອກວ່າປູກມາເຫິງແລ້ວ ຫຼາຍປີແລ້ວລາວວ່າ ຫຼາຍປີຄັກ. ມີຮອດໄກ່ພຸ້ນ ອັນນີ້ໄກ່ທຳມະຊາດເດ້ພີ່ນ້ອງ ບໍ່ແມ່ນໄກ່ລ້ຽງເດ້ ບໍ່ແມ່ນໄກ່ປ່າເດ້ ອັນນີ້ໄກ່ລ້ຽງ. ພຸ້ນ ລູກໄກ່ ຈຽກໆໆ ນີ້ ໝາກມີ້ ພູ ອັນນີ້ໃບພູເນາະ ໃບພູເອົາໄວ້ຂ້ຽວໝາກ ສະເພາະຄົນເຖົ້າທີ່ເພິ່ນມັກຂ້ຽວໝາກ ກໍຈະເປັນໃບພູຂຶ້ນໄປຕາມພູນພຸ້ນແຫຼະ. ພູ ໃບພູເອົາໄວ້ຂ້ຽວໝາກ ຂຶ້ນໄປຍາວເລີຍ. ແມ່ໃຫຍ່ເພິ່ນປູກໄວ້ຫຼາຍປີລະ. ນີ້ ດຽວແພວາຈະໄປຫາອັນນັ້ນນະ ຜັກຕິວທຸກຄົນ. ດຽວເຮົາໄປເອົາຜັກຕິວກັນເນາະ. ນະ ອັນນັ້ນກໍຄືຕົ້ນພູ. ໂອ້ ເອົາໄວ້ ອັນນີ້ຄືຢູ່ໃນລະແວກເຮືອນເນາະ ຫຼືວ່າໃນລະແວກເຮືອນຂອງແມ່ໃຫຍ່ ເພິ່ນຈະມີຂອງປູກຂອງຝັງຫຼາຍ. ນີ້ ພໍແລ້ວ ຜັກຕິວ ຜັກຕິວສົ້ມ ແກງໃສ່ເຫັດ ຫຼືວ່າແກງໃສ່ອີ່ຫຍັງຫຼາຍໆຢ່າງທຸກຄົນ ຫຼືວ່າເອົາມາກິນກັບກ້ອຍກັບລາບກໍໄດ້. ອັນນີ້ຄືຜັກຕິວສົ້ມເນາະ. ຕິວສົ້ມ ພີ່ນ້ອງ ຜັກຕິວສົ້ມ ກິນກັບກ້ອຍກັບລາບ. ແມ່ໃຫຍ່ເພິ່ນບອກມາເກັບເອົາຜັກຕິວສົ້ມ. ໂອ້ຍ ຍຸງກິນແຂນ. ເອົາໄປກິນກັບຈັກກະຈັ່ນ ກິນກັບກ້ອຍຈັກກະຈັ່ນ. ໂອ້ ສົ້ມເດີ ສົ້ມແຮງ. ຍອດງາມໆ ຍອດອ່ອນໆ ຊີ້ນະ. ແຊບອີ່ຫຼີ ເທິງສົ້ມເທິງແຊບ. ໂອ້ຍ ໂອ້ ກົກນ້ອຍໆໜຶ່ງ ແຕ່ວ່າຍອດຫຼາຍຂະໜາດເລີຍ. ຫາກິນຕາມທຳມະຊາດ. ໂອ້ ໄດ້ຍິນແຕ່ສຽງຈັກກະຈັ່ນ ຈັກກະຈັ່ນຮ້ອງສະໜັ່ນພືດ. ນັ້ນແຫຼະ ຫາຈັ່ງໃດກໍບໍ່ເບິດຈັກກະຈັ່ນ ມັນຫຼາຍໂພດ ຫາຈັ່ງໃດກໍບໍ່ເບິດຈັກເທື່ອ. ໂອ້ ຄັກ. ລາບປາ ກ້ອຍເນື້ອເດ້ ຄືຊິຄັກ. ແກງໃສ່ເຫັດເນາະ. ສົດນ້ຳສົ້ມໆ ໂອ້ ສຸດຍອດເລີຍ. ນີ້ ດຽວເຮົາຄ່ອຍມາເກັບໃໝ່ທຸກຄົນ ດຽວຊິມາໃຫ້ເບິ່ງຂ້າງພູອີກເນາະ ຫຼືວ່າພູ. ນີ້ ອັນນີ້ກໍອັນໜຶ່ງ ໃສ່ບັນໄດລິງ ປີນຂຶ້ນໄປເທິງພຸ້ນ ຍາວເລີຍ. ໄປ ດຽວເຮົາມາເບິ່ງນຳກັນວ່າຊິເປັນແນວໃດ. ໄປ ນີ້ແຫຼະຄືແຖວລອບໆນີ້ຄືເປັນທີ່ປ່າ ປ່າສວນກາແຟ ຫຼືວ່າໝາກກາເຟນັ້ນເອງ ທຸກຄົນ ແມ່ນເບິດລອບໆ. ເດີຈ້າພີ່ນ້ອງຄ່ະ ຄລິບນີ້ແພວາກໍຂໍຈົບແຄ່ພຽງເທົ່ານີ້ເດີຈ້າ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ. ຂອບຄຸນຂອບໃຈຫຼາຍໆເດີ ບໍ່ວ່າຈະເປັນ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດເນາະ ທີ່ເຂົ້າມາຕິດຕາມຮັບຊົມຮັບຟັງ. ຜິດພາດປະການໃດກໍຂໍໂທດຂໍອະໄພເຊັ່ນເກົ່າເຊັ່ນເຄີຍຈ້າ. ຖ້າຊອບຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງແຮງໃຈໃຫ້ແພວານຳເດີ. ມີຄວາມຄິດເຫັນແນວໃດກໍສາມາດຄອມເມັນພູດຄຸຍທັກທາຍກັນໄດ້ຈ້າ. ສະບາຍດີ ສະຫວັດດີຄ່ະ ບາຍບາຍ.